ວິທີການຊື້ USDT ແບບ P2P ໃນລະບົບຂອງ XR Trade ເຮັດຈັ່ງໃດ? ດຽວເບິ່ງຄລິບນີ້ນຳກັນເນາະ. ເຊິ່ງສະກຸນເງິນກີບ, ເງິນບາດ ຫຼື ເງິນໂດລາ ກໍເຮັດໃນແບບນີ້ຄືກັນເນາະ. ໃຜທີ່ຊື້ຂາຍ USDT ດ້ວຍຕົວເອງບໍ່ເປັນເນາະ, ຍົກຕົວຢ່າງວ່າ ຊື້ຈາກ BitKick ບໍ, ຈາກ Binance ບໍ, ໂອນເຂົ້າມາໃນ XR Trade ບໍ່ເປັນ ຫຼື ບໍ່ມີເອກະສານໃນການຢືນຢັນຕົວຕົນ, ສາມາດທີ່ຈະເຮັດທຸລະກຳກັບບຸກຄົນທີ່ເຂົາເຈົ້າຮັບແລກປ່ຽນຊື້ຂາຍ USDT ໄດ້ເນາະ. ເຊິ່ງທຸກຄົນຈະເຮັດທຸລະກຳນຳໃຜ, ທຸກຄົນຕ້ອງເຊັກເຄຣດິດດີໆເນາະວ່າ ບຸກຄົນນັ້ນເຄີຍມີປະຫວັດບໍ່, ແນວບໍ່ດີບໍ່ ຫຼື ເຄີຍຕົວະໃຜມາກ່ອນບໍ່ເນາະ. ອັນນີ້ເພາະມັນມີຄວາມສ່ຽງຢູ່ແລ້ວເນາະ, ເຮົາໂອນເງິນໄປໃຫ້ເຂົາເຈົ້າແລ້ວປຶບ ຫາຍຈ້ອຍ, ເຂົາເຈົ້າບລັອກ ຫຼື ຖືກບຸກຄົນທີ່ເຂົາເຈົ້າແອບອ້າງ, ອັນນີ້ເຮົາກໍຈະເສຍເງິນເນາະ. ອັນດັບແລກເນາະ ກ່ອນທີ່ເຮົາຈະເຮັດທຸລະກຳ ໃຫ້ເຮົາທັກໄປແບບນີ້ເນາະ, ທັກໄປຕົວນີ້ເລີຍ, ບໍ່ໃຫ້ຍົກໂປ້ເນາະ, ບໍ່ໃຫ້ຍົກໂປ້ ຫຼື ແບບພິມໄປວ່າ ທທ ແບບນີ້ນະ, ບໍ່ໃຫ້ຍົກໂປ້ ຫຼື ພິມຄຳວ່າ ທທ ໃຫ້ທັກມາແບບນີ້ເລີຍ, ສະບາຍດີ ຂໍລາຍລະອຽດໃນການຊື້ຂາຍ USDT ແດ່. ພິມໄປແບບນີ້ເນາະ. ຫຼັງຈາກນັ້ນກໍຈະຕອບມາແບບນີ້ເນາະ, ຕອບມາກໍຄື ນີ້ຈະເປັນລາຍລະອຽດໃນການຊື້ຂາຍ, ລາຍລະອຽດໃນການຊື້ຂາຍເນາະ. ປຶບ ກໍຄືສຳລັບການຊື້ຂາຍກໍຄືຫຼັກໆເນາະ ກໍຄື ໜຶ່ງ ອາຍຸຕ້ອງ 18 ປີຂຶ້ນໄປ, ສອງ ຍອມຮັບຄວາມສ່ຽງໄດ້ ແລະ ເງິນທີ່ເອົາເຂົ້າມາເກັງກຳໄລຕ້ອງເປັນເງິນເຢັນ. ສາມ ບັນຊີຕ້ອງເປັນບັນຊີຂອງຕົວເອງເທົ່ານັ້ນ, ບໍ່ຮັບບັນຊີບຸກຄົນທີສາມ. ສີ່ ການຊື້ຂາຍຕ້ອງມີການຢືນຢັນຄວາມເປັນເຈົ້າຂອງບັນຊີ, ເຊັ່ນວ່າຖ່າຍເອກະສານພ້ອມກັບຖ່າຍຮູບຕົວເອງຄູ່ກັບເອກະສານ ເຊັ່ນວ່າ ສຳມະໂນຄົວບໍ, ບັດປະຈຳໂຕ, ໃບຂັບຂີ່, ພາສປອດ ຫຼື ເອກະສານຕົວອື່ນກໍໄດ້. ຫ້າ ຕ້ອງໃສ່ຄຳອະທິບາຍວ່າ ຂ້າພະເຈົ້າຍິນຍອມໂອນດ້ວຍຄວາມສະໝັກໃຈ ໂດຍບໍ່ຮຽກຮ້ອງຄ່າເສຍຫາຍໃດໆໃນພາຍຫຼັງ. ອັນນີ້ຄືເປັນເງື່ອນໄຂຫຼັກໆເນາະ, ມີຢູ່ຫ້າຂໍ້ທີ່ຈະເຮັດທຸລະກຳ ແລະ ກໍແຈ້ງມາເນາະວ່າ ເຣດສຳລັບໃນການຊື້ໃນມື້ນີ້ກໍຄື 22,800, ສຳລັບການຂາຍກໍຄື 21,800. ຖ້າໂອເຄ ເຮົາຍອມຮັບຄວາມສ່ຽງໄດ້ ກໍຖືວ່າເຮົາໂອນເງິນໃຫ້ເຂົາເຈົ້າ ແລະ ເຂົາເຈົ້າກໍຈະໂອນ USDT ມາໃຫ້ເຮົານັ້ນເອງ. ດຽວຕຸ້ຍຈະມາສາທິດໃນການທີ່ວ່າ ໂອເຄ ເຮົາໂອນເງິນແລ້ວ ເຮົາຈະແຈ້ງຫຍັງແດ່, ດຽວເບິ່ງນຳກັນ. ຫຼັງຈາກທີ່ທຸກຄົນຂໍ QR ສຳເລັດແລ້ວ ທຸກຄົນໂອນເງິນເນາະ, ໂອນເງິນໄປປຸບ ແລ້ວກໍສົ່ງບິນການໂອນໃຫ້ເຂົາເຈົ້າ. ຫຼັງຈາກທີ່ສົ່ງບິນການໂອນແລ້ວ ໃຫ້ໄປກັອບປີ້ເອົາ ID, ໃຫ້ໄປກັອບປີ້ເອົາ ID ຂອງເຮົາທີ່ຕ້ອງການຈະເຕີມເຂົ້າໄປ, ກໍຄືເຂົ້າມາໃນລະບົບຂອງ XR Trade ເນາະ, ແລ້ວເຂົ້າມາທີ່ສາມຂີດຊ້າຍມື, ເຂົ້າມາທີ່ກະເປົາ ເພື່ອກັອບປີ້ເອົາ ID ຂອງເຮົານັ້ນເອງ. ແລ້ວກໍເຂົ້າມາບ່ອນຄຳວ່າເຕີມເງິນ, ເຂົ້າມາບ່ອນຄຳວ່າເຕີມເງິນປຸບ ກັອບປີ້ເອົາ ID ຫຼືຈະເອົາ QR ກໍໄດ້ເນາະ, ແຕ່ວ່າສະດວກກໍຄືກັອບປີ້ເອົາ ID ໄປວາງໃສ່ກໍໄດ້ເນາະ. ເຮົາກັອບປີ້ໄປປຸບ ເຂົາກໍຈະກັອບປີ້ເອົາໄປວາງໃສ່ເລີຍ. ມາ ກັອບປີ້ວາງແລ້ວກໍປຶບ ຫຼັງຈາກທີ່ເຮົາກັອບປີ້ວາງໃສ່ແລ້ວເນາະ, ພຽງແຕ່ວ່າລໍຜູ້ເຮັດທຸລະກຳໃຫ້ເຮົານັ້ນແຈ້ງວ່າ ໂອເຄ ສຳເລັດແລ້ວເນາະ, ດຽວເຮົາກໍເຂົ້າໄປເບິ່ງໃນ ID ຂອງເຮົາວ່າເງິນເຂົ້າແລ້ວບໍ່. ຫຼັງຈາກທີ່ຜູ້ທີ່ຮັບເຮັດທຸລະກຳໃຫ້ເຮົາແລ້ວ ແຈ້ງມາວ່າສຳເລັດເນາະ, ສຳເລັດແລ້ວ ເຮົາກໍທຳການເຂົ້າໄປເບິ່ງໃນບັນຊີຂອງເຮົາວ່າເງິນເຂົ້າໃນກະເປົາຂອງເຮົາແລ້ວຫຼືບໍ່ເນາະ. ດຽວເຂົ້າໃນລະບົບຂອງ XR Trade ນຳກັນປຶບ ເຫັນບໍ່? ເງິນເຂົ້າມາຢູ່ທີ່ 500,000 ເນາະ, ກໍຄືຢູ່ທີ່ 21.92 USDT. ເຮົາກໍສາມາດທີ່ຈະເອົາເງິນຕົວເນີ້ຍທີ່ເຮົາໂອນເຂົ້າມາເນີ້ຍ ເຂົ້າໄປເທຣດເພື່ອເກັງກຳໄລຕໍ່ໄດ້.